ກອງປະຊຸມເຜີຍແຜ່ຂໍ້ຕົກລົງວ່າດ້ວຍກອງທຶນຄຸ້ມຄອງໄພພິບັດແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 7 ພຶດສະພາ 2026 ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການປົກຄອງເມືອງວຽງທອງ ແຂວງບໍລິຄຳໄຊ ໂດຍເປັນກຽດເຂົ້າຮ່ວມຂອງທ່ານ ທອງລິດ ສິດທິອຳພາ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ທັງເປັນຄະນະປະທານຄຸ້ມຄອງໄພພິບັດຂັ້ນເມືອງ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫ້ອງການ, ເລຂາພັກບ້ານ, ນາຍບ້ານອ້ອມຂ້າງເທດສະບານເມືອງ ແລະ ຫ້ອງການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມ ທ່ານນາງ ພູວາ ຈັນທະສອນ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ຄະນະຮັບຜິດຊອບເຜີຍແຜ່ນິຕິກຳກອງທຶນຄຸ້ມຄອງໄພພິບັດຂັ້ນເມືອງ ໄດ້ຂຶ້ນເຜີຍແຜ່ມະຕິກອງປະຊຸມສະພາປະຊາຊົນແຂວງເລກທີ 76/ສພຂ ບໍລິຄຳໄຊ ກ່ຽວກັບການຮັບຮອງເອົາຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ວ່າດ້ວຍກອງທຶນຄຸ້ມຄອງໄພພິບັດແຂວງ ແລະ ຂໍ້ຕົກລົງສະບັບເລກທີ 601/ຂບຊ ລົງວັນທີ 6 ກັນຍາ 2024 ວ່າດ້ວຍກອງທຶນຄຸ້ມຄອງໄພພິບັດແຂວງ, ເຊິ່ງໃນຂໍ້ຕົກລົງດັ່ງກ່າວໄດ້ປະກອບມີເກົ້າໝວດ 41 ມາດຕາ, ເຊິ່ງມີຈຸດປະສົງເພື່ອກຳນົດຫຼັກການ, ລະບຽບການ ແລະ ມາດຕະການຕ່າງໆ ກ່ຽວກັບການຈັດຕັ້ງຄຸ້ມຄອງ ແລະ ນຳໃຊ້ກອງທຶນຄຸ້ມຄອງໄພພິບັດ ເພື່ອລະດົມທຶນ ແລະ ສະສົມທຶນຈາກພາຍໃນ ແລະ ຕ່າງປະເທດ, ແນໃສ່ສະໜອງທຶນໃຫ້ແກ່ການຊ່ວຍເຫຼືອສຸກເສີນ, ສ້ອມແປງໂຄງລ່າງພື້ນຖານທີ່ຈຳເປັນ, ການຊອກຄົ້ນ, ຊອກຫາ ແລະ ຟື້ນຟູ, ຮັບປະກັນໃຫ້ຊີວິດການເປັນຢູ່ຂອງປະຊາຊົນຜູ້ທີ່ປະສົບໄພພິບັດປອດໄພ ແລະ ດີກວ່າເກົ່າ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາແຂວງບໍລິຄຳໄຊ. ກອງທຶນຄຸ້ມຄອງໄພພິບັດ ແມ່ນກອງທຶນຂອງແຂວງບໍລິຄຳໄຊ ທີ່ຕັ້ງຢູ່ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ສ້າງຕັ້ງຂຶ້ນເພື່ອລະດົມ ແລະ ສົມທົບທຶນນຳໃຊ້ເຂົ້າໃນການຊ່ວຍເຫຼືອບັນເທົາທຸກຜູ້ທີ່ປະສົບເຄາະຮ້າຍຈາກໄພພິບັດ ເຊັ່ນ ໄພພິບັດທີ່ເກີດຂຶ້ນໂດຍທຳມະຊາດ ແລະ ໄພພິບັດທີ່ມະນຸດສ້າງຂຶ້ນ. ພ້ອມນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍຍັງໄດ້ປະກອບຄຳຄິດຄຳເຫັນໃສ່ບາງມາດຕາຢ່າງກົງໄປກົງມາ ແລະ ຕອນທ້າຍກອງປະຊຸມຍັງໄດ້ຮັບຟັງການອົບຮົມໃຫ້ທິດຊີ້ນຳຈາກທ່ານປະທານກອງປະຊຸມຕື່ມອີກ.